ພາມາເບິ່ງບໍ່ປາເນາະ. ໃສບໍ່ປາດຸກ? ບໍ່ປາດຸກ ລ້ຽງໄດ້ຈັກເດືອນແລ້ວນີ້? 2 ເດືອນ. ອໍ 2 ເດືອນແລ້ວ. ໂອ້ ອັນນີ້ຫົວອາຫານປາດຸກບໍ່ນີ້? ໂອ້ ຄືເມັດໃຫຍ່ແທ້ນີ້. ອໍ ແບບວ່າຕາມໄຊເນາະ ປາ ຖ້າປາເຮົາໂຕໃຫຍ່ ເຮົາກໍຊິເພີ່ມຫົວອາຫານເມັດໃຫຍ່. ທາງໜ້າເປັນບໍ່ຫຍັງທາງໜ້າ? ບໍ່ປາເຂັງ. ບໍ່ປາເຂັງ. ໂອ້ ມີທັງບໍ່ປາເຂັງ ບໍ່ປາດຸກ ພີ່ນ້ອງເອີຍ. ນີ້ເນາະ ທາງນີ້ຊິເປັນບໍ່ປາເຂັງ. ປາເຂັງພໍຈັກໂຕນີ້? 700 ໂຕ. 700 ໂຕ. ໂອ້ ເຂັງ 700 ໂຕ. ປາເຂັງ ເຂົາເອີ້ນປາເຂັງຫຍັງ? ປາເຂັງເທດບໍ່? ປາເຂັງໂຕໃຫຍ່ໆນະບໍ່? ອໍ ເອົາ ພີ່ນ້ອງເອີຍ ເພິ່ນມາໃຫ້ອາຫານກົບເນາະ. ໃຫ້ແບບໃດ? ໃຫ້ໃສ່ກ່ອງໂຟມບໍ່? ແລ້ວເພິ່ນກໍຈະຂຶ້ນໄປກິນເອງ. ແລ້ວເພິ່ນຊິຂຶ້ນມາກິນເອງ. ຄັກອີ່ຫຼີພີ່ນ້ອງນີ້ເນາະ. ຈັກເດືອນຊິຈັບຂາຍນີ້? ຈັກເດືອນຊິຈັບຂາຍ? ອໍ ປະມານເດືອນເຄິ່ງຊິຈັບຂາຍ. ອັນນີ້ລ້ຽງໄດ້ຈັກເດືອນລະ? ມັນຍັງບໍ່ທັນໄດ້ຮອດເດືອນ. ບໍ່ຮອດກໍເກືອບເດືອນແລ້ວເນາະພີ່ນ້ອງ. ກົບຍັງບໍ່ຮອດເດືອນກໍ ໂອ້ ໃຫຍ່ໄວເດ້ພີ່ນ້ອງເອີຍ. ຊິໃຫຍ່ເລັວກວ່າກົບນາເຮົາເນາະ. ນີ້ກໍມີນ້ອງໝູ່ເພິ່ນເນາະ ພາມາເລາະຊົມພີ່ນ້ອງເອີຍ. ເລາະຊົມບໍ່ກົບບໍ່ປາເພິ່ນພີ່ນ້ອງ. ເນາະພີ່ນ້ອງ ຖ້າຜູ້ໃດສົນໃຈເນາະ ຢາກຊື້ກົບໄປລ້ຽງ ຫຼືວ່າໄປກິນເນາະ ກໍຕິດຕໍ່ມາໄດ້ພີ່ນ້ອງເອີຍ ທາງບ່າວຈອນເນາະ. ໃຜສົນໃຈກົບລ້ຽງພີ່ນ້ອງ ບ່າວໄທເພິ່ນເນາະ. ກາບສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ ບໍ່ວ່າຊິຢູ່ໃນປະເທດ ແລະກະຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ບ່າວຈອນ Channel ພໍ່ແມ່ພີ່ນ້ອງເອີຍ. ມື້ນີ້ເຮົາກະມາຫາບ່າວໄທເພິ່ນພີ່ນ້ອງເອີຍ ມາບຸກບໍ່ກົບເພິ່ນເນາະ. ບ່າວໄທເພິ່ນມາລ້ຽງກົບພີ່ນ້ອງເອີຍ ລ້ຽງກົບຢູ່ຝັ່ງລາວ ຢູ່ກັບແຟນເພິ່ນເນາະ ຢູ່ຝັ່ງລາວພີ່ນ້ອງເອີຍ. ມາທຳກະເສດຢູ່ຝັ່ງລາວເຮົາເນາະ ທີ່ບ່າວຈອນເຄີຍຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຕອນນັ້ນແຫຼະພີ່ນ້ອງເອີຍ. ມື້ນີ້ກໍເລີຍມາຫາເພິ່ນ ມາກໍ ປາດ ເພິ່ນລ້ຽງກົບພີ່ນ້ອງເອີຍ ລ້ຽງກົບລ້ຽງປາເນາະ ຢູ່ໄຮ່ຢູ່ນາພີ່ນ້ອງເອີຍ. ເພິ່ນກໍມາເພາະເບ້ຍຕົ້ນຍາງພີ່ນ້ອງເອີຍ ຕົ້ນຍາງນາເນາະ ໄວ້ປູກ ແລ້ວກະເຮັດເຊື້ອ ປູກເຫັດລະໂງກພີ່ນ້ອງເອີຍ. ແຕ່ເພິ່ນກະເຮັດຫຼາຍຢູ່ເດ້ພີ່ນ້ອງເອີຍ ເຮັດຫຼາຍເບ້ຍຢູ່ເດ້ເນາະ. ດຽວບ່າວຈອນຊິພາເບິ່ງພາຊົມພີ່ນ້ອງເອີຍ ດຽວຊິພາໄປເບິ່ງບໍ່ກົບເພິ່ນເນາະ ເພິ່ນລ້ຽງຈັກໄດ້ຈັກເດືອນພີ່ນ້ອງເອີຍ. ໃຫຍ່ເຕີບແລ້ວພີ່ນ້ອງເອີຍ ພໍປີ້ງພໍຕົ້ມປົ່ນແລ້ວເນາະ. ເອົາ ໂອເຄພີ່ນ້ອງ ດຽວໄປເບິ່ງໄປຊົມນຳກັນເລີຍເນາະ ພີ່ນ້ອງເອີຍ. ອໍ ອັນນີ້ຊິເປັນຄົນລ້ຽງກົບພີ່ນ້ອງເອີຍ ຄົນລ້ຽງກົບເຝົ້າກົບເນາະ. ໃສ່ ຫັນໜ້າມາດູຫາ. ສະບາຍດີ. ໂອ້ຍ ອັນນີ້ຊິເປັນນ້ອງໝູ່ເພິ່ນພີ່ນ້ອງເອີຍ. ຕະກົບພຸ້ນລະພີ່ນ້ອງ. ໂອ້ ຫຼາຍໂຕອີ່ຫຼີນີ້. ບ່າວຈອນເຫັນແຕ່ໃນຄລິບພີ່ນ້ອງເອີຍ ເຫັນແຕ່ໃນຄລິບໃນ YouTube ເນາະ ມາເຫັນບໍ່ໂຕຈິງໂຕເປັນໆເລີຍພີ່ນ້ອງນີ້. ປາດໂທ້ ຈັກໂຕເດ້ນີ້? ໂອ້ຍ ປາລາດ ປາລາດຕົກບໍ່ກົບ. ໂອ້ຍ ກົ້ນຂີ້ຖັງເລີຍພີ່ນ້ອງເອີຍ. ເນາະ ໃຫຍ່ພໍຕົ້ມປົ່ນແລ້ວເດ້ພີ່ນ້ອງເອີຍ. ເບິ່ງໃນນ້ຳຫົວຊ່ອງຢູ່ເນາະ. ໂອ້ ມັນບໍ່ໄດ້ອອກບໍ່? ບໍ່ໄດ້ອອກເນາະ. ເອົາ ໜີບໄມດູ ໜີບໄມ ຊິໄດ້ເວົ້າ. ລ້ຽງໄດ້ຈັກເດືອນແລ້ວນີ້? ຫາກໍໄດ້ 2 ເດືອນ. ຮະ? ຫາກໍໄດ້ 2 ເດືອນ. ຫາກໍໄດ້ 2 ເດືອນ. ຄົບ 2 ເດືອນໃຫຍ່. ອໍ ຕົວໃຫຍ່ ເກືອບສ່ຳ 3 ນິ້ວເລີຍພີ່ນ້ອງເອີຍ. ນີ້ພີ່ນ້ອງ ຈັກໂຕທັງເບິດນີ້? 300 ໂຕ. 300 ໂຕ. ພີ່ນ້ອງ ອັນນີ້ຊິເປັນນ້ອງນະ ນ້ອງໂມເນາະ ເພິ່ນນະຢູ່ນຳປ້ານຳລຸງພີ່ນ້ອງເອີຍ ມາເຝົ້າໄຮ່ເຝົ້ານາເນາະ ລ້ຽງເປັດລ້ຽງໄກ່. ຊ່ວງບໍ່ຈອນມາສຸດນະ ເພິ່ນຍັງບໍ່ທັນລ້ຽງເນາະພີ່ນ້ອງ ຍັງບໍ່ທັນລ້ຽງກົບລ້ຽງປາ. ບໍ່ຮູ້ວ່າເພິ່ນຂາຍຈັ່ງໃດເນາະ ຂາຍເປັນໂລ ຫຼືວ່າຂາຍເປັນໂຕພີ່ນ້ອງເອີຍ. ອັນນີ້ກົບ ກົບເພິ່ນ ກົບສາຍ ບໍ່ຮູ້ວ່າເປັນສາຍພັນຫຍັງເນາະ. ເກືອອາຫານນີ້ເກືອເຊົ້າແລງບໍ່? ເກືອເຊົ້າແລງ. ເກືອເຊົ້າແລງ. ຍາມຝົນຕົກຝົນຫຍັງມັນບໍ່ໄປບໍ່? ບໍ່ໝຸ່ນໄປບໍ່? ໄປບາງໂຕ. ອໍ ໄປບາງໂຕ. ວ່າພີ່ນ້ອງ ປາດ ພໍດີຕົ້ມປົ່ນຊ່ຳນີ້ເນາະ ຊ່ຳກົບນາເລີຍພີ່ນ້ອງນີ້. ອອກກົບບ່າວໄທເພິ່ນເນາະ. ເບິ່ງນີ້ຄືຊິຫຼາຍ ເຈົ້າວ່າເປັນພັນພຸ້ນບໍ່ຈັກນີ້ເນາະ ເປັນພັນກວ່າໂຕພຸ້ນບໍ່ຈັກນີ້ ຮອດບໍ່? ໜ້າຊິຮອດຢູ່ແຫຼະ. ຮະ? ໜ້າຊິຮອດຢູ່. ໜ້າຊິຮອດຢູ່. ຖາມນ້ອງເພິ່ນກໍ ນ້ອງເພິ່ນກໍບໍ່ຄ່ອຍຮູ້ປານໃດເນາະພີ່ນ້ອງ ຕ້ອງໄປຖາມບ່າວໄທເພິ່ນເນາະ ບ່າວໄທເພິ່ນເປັນຄົນເອົາຊື້ມາລ້ຽງເນາະ. ອັນນີ້ນ້ອງເພິ່ນເປັນຄົນເກືອ ຄົນດູແລ. ທາງນັ້ນໄດ້ໃສ່ບໍ່ຫຍັງຊະໂຕນະ? ບໍ່ກົບຄືກັນ. ອໍ ບໍ່ກົບຄືກັນ. ອໍ ພາໄປເບິ່ງດູໂຕນະ ມັນບໍ່ກົບຫຍັງ ກົບນ້ອຍບໍ່? ອັນນີ້ຄົນລ້ຽງກົບພີ່ນ້ອງເອີຍ. ທາງນີ້ກະ ໂອ້ ນີ້ຊິເປັນກົບນ້ອຍພີ່ນ້ອງນີ້ເນາະ ມີສອງບໍ່. ໂອ້ ສ່ຳນີ້ກຳລັງ ໂຕກຳລັງຊິຫຼຸດໂຕນັ້ນເນາະ ຊິຫຼຸດບໍ່ນັ້ນ. ອັນນີ້ຈັກໂຕໝູ່? ປະມານ 300 ບໍ່? 300 ກວ່າໂຕບໍ່? ສະແດງວ່າບໍ່ນີ້ເນາະ 300 ກວ່າໂຕ ແຕ່ວ່າບໍ່ນະເພິ່ນເວົ້າຜິດ ໂຕນັ້ນຊິປະມານພັນກວ່າໂຕເລີຍພີ່ນ້ອງ. ເກືອຫົວອາຫານແລ້ວບໍ່ນີ້? ເກືອແລ້ວບໍ່? ເກືອ ເກືອແລ້ວ. ເກືອແລ້ວ ຍັງແຕ່ ຕອນແລງ. ຍັງແຕ່ຕອນແລງ. ເພິ່ນເອົາໂຟມເນາະພີ່ນ້ອງ ມາໃຫ້ກົບຂຶ້ນງ່ອຍ. ອໍ ທາງນັ້ນຄືຫຍັງຊະ? ຕົ້ນຍາງນາ. ຕົ້ນຍາງນາ. ອໍ ນີ້ຊິເປັນຕົ້ນຍາງນາພີ່ນ້ອງເອີຍ ຕົ້ນຍາງນາເອົາໄວ້ປູກເຫັດລະໂງກເນາະ. ເພິ່ນເພາະເບ້ຍໄວ້ພີ່ນ້ອງ. ຈັກຕົ້ນ? ທັນໄດ້ນັບ. ບໍ່ໄດ້ນັບ. ຕົ້ນຍາງນາພີ່ນ້ອງເອີຍ ເປັນເບ້ຍເນາະ. ໃຜສົນໃຈກໍຕິດຕໍ່ເຂົ້າມາໄດ້ພີ່ນ້ອງເອີຍ. ບໍ່ຮູ້ວ່າເພິ່ນຂາຍຈັ່ງໃດເນາະ. ຂາຍຈັ່ງໃດຕົ້ນຍາງນານີ້? ຂາຍເບ້ຍເທົ່າໃດ? ຈັກ. ລູກນ້ອງກໍບໍ່ຮູ້ ຕ້ອງຖາມລູກພີ່ບໍ່? ນະພີ່ນ້ອງ ຖາມອ້າຍເພິ່ນ ເພິ່ນວ່າຕາມຂະໜາດເນາະ ຂະໜາດນ້ອຍ ຂະໜາດໃຫຍ່. ຖ້າເບ້ຍນ້ອຍກໍເບ້ຍລະ 15,000 ເພິ່ນວ່າເນາະ. ຖ້າໃຫຍ່ກວ່າກໍເບ້ຍລະ 20,000. ຕົ້ນຍາງນາເອົາໄວ້ປູກ ເອົາໄວ້ເພາະເຫັດລະໂງກພີ່ນ້ອງເອີຍ. ເຫັດລະໂງກ ຊື້ຫົວເຊື້ອມັນມາໃສ່ເນາະ ຄືຝັ່ງໄທແຫຼະພີ່ນ້ອງ ຄືຂອງອ້າຍອັນນັ້ນເນາະ ຂອງກ້ອງຫ້ວຍໄລ່ແຫຼະພີ່ນ້ອງເອີຍ. ເພິ່ນ ໂອ້ ເຮັດແບບປູກຕົ້ນຍາງ ແລ້ວເພິ່ນປູກເຫັດລະໂງກໃສ່ ໂອ້ ຄັກອີ່ຫຼີ ເພິ່ນເກັບຂາຍເນາະ. ທາງອ້າຍເພິ່ນກໍຮຽນກະເສດ ຈົບກະເສດມາພີ່ນ້ອງເອີຍ ເພິ່ນກໍມາເຮັດຢູ່ຝັ່ງລາວເນາະ. ເພິ່ນປູກ ກໍຂອງປູກຂອງຝັງເພິ່ນ ປູກກໍໜໍ່ໄມ້. ເພິ່ນເຮັດປູກຫຍັງແດ່ ມີຫຼາຍຢ່າງແຫຼະພີ່ນ້ອງເນາະ. ຕົ້ນໝາກຫຸ່ງ ຕົ້ນໝາກຫຸ່ງ ເອົາປູກຂອງຝັງເພິ່ນມີຫຼາຍຢ່າງເນາະ. ອັນນີ້ເພິ່ນຍັງບໍ່ວ່າງເນາະພີ່ນ້ອງ ຖ້າເພິ່ນວ່າງເພິ່ນຊິລົງ ເອົາໄປລົງປູກເນາະ. ນີ້ເພິ່ນຍັງບໍ່ວ່າງ ເພິ່ນຍັງຄາວຽກຄາຫຍັງເພິ່ນຢູ່ພີ່ນ້ອງເອີຍ. ນີ້ຕົ້ນຍາງນາ ຖ້າຜູ້ໃດສົນໃຈກະຕິດຕໍ່ເຂົ້າມາໄດ້ພີ່ນ້ອງເອີຍ ຜູ້ໃດຢາກເອົາໄປຊື້ໄປປູກໄປຫຍັງເນາະ. ປູກເກັບເຫັດລະໂງກພີ່ນ້ອງເອີຍ. ປູກຕົ້ນຍາງໃຫຍ່ ແລ້ວກະຊື້ຫົວເຊື້ອເຫັດມາປູກໃສ່. ເບິ່ງຄືຊິຫຼາຍຮ້ອຍເບ້ຍຢູ່ພີ່ນ້ອງ. ນີ້ເນາະ ນີ້ຈັບຂຶ້ນມາເບິ່ງດູຫາ. ເຮັດເປັນຖົງເປັນຖົງໄວ້ພີ່ນ້ອງເນາະ. ສ່ຳນີ້ນີ້ 15,000 ຖ້າຕົ້ນໃຫຍ່ກວ່ານີ້ກໍ 20,000. ອັນນີ້ບໍ່ກົບ ບໍ່ປາເດ້ບັດນີ້. ໄປ ພາໄປເບິ່ງບໍ່ປາ. ເອົາ ພີ່ນ້ອງເອີຍ ພາມາເບິ່ງບໍ່ປາເນາະ. ໃສບໍ່ປາດຸກ? ບໍ່ປາດຸກ ລ້ຽງໄດ້ຈັກເດືອນແລ້ວນີ້? 2 ເດືອນ. ອໍ 2 ເດືອນເລີຍ. ໂອ້ ອັນນີ້ຫົວອາຫານປາດຸກບໍ່ນີ້? ໂອ້ ຄືເມັດໃຫຍ່ແທ້ນີ້. ອໍ ແບບວ່າຕາມໄຊເນາະ ປາ ຖ້າປາເຮົາໂຕໃຫຍ່ ເຮົາກໍຊິເພີ່ມຫົວອາຫານເມັດໃຫຍ່ພີ່ນ້ອງ. ຖ້າໂຕນ້ອຍກໍຊິເອົາຫົວອາຫານປາດຸກນ້ອຍເນາະ. ໃຊ້ໂຕໃຫຍ່ສ່ຳໃດລະປາດຸກ? ສະປາດຸກ 2 ເດືອນ. ນີ້ ໃຫ້ລອງຫວ່ານນີ້ດູ. ນະ ພີ່ນ້ອງ ປາດຸກກໍໂຕໃຫຍ່ເນາະ ພໍດີ ພໍຕົ້ມປົ່ນແລ້ວເດ້ນີ້. ຈັກໂຕນີ້ ໂມໂມ? 500 ໂຕ. 500 ໂຕ. ປາດຸກ 500 ໂຕ ພີ່ນ້ອງເອີຍ. ທາງໜ້າ ທາງໜ້າເປັນບໍ່ຫຍັງທາງໜ້າ? ບໍ່ປາເຂັງ. ບໍ່ປາເຂັງ. ໂອ້ ມີທັງບໍ່ປາເຂັງ ບໍ່ປາດຸກ ພີ່ນ້ອງເອີຍ. ນີ້ເນາະ ທາງນີ້ຊິເປັນບໍ່ປາເຂັງ. ອັນນີ້ຊິເປັນບໍ່ປາເຂັງ ພີ່ນ້ອງເອີຍ. ປາເຂັງຈັກໂຕ ປາເຂັງນີ້? ປາເຂັງພໍ້ຈັກໂຕນີ້? 700 ໂຕ. 700 ໂຕ. ໂອ້ ເຂັງ 700 ໂຕ. ປາເຂັງ ເຂົາເອີ້ນປາເຂັງຫຍັງ? ປາເຂັງເທດບໍ່? ປາເຂັງໂຕໃຫຍ່ໆນະບໍ່? ອໍ ໂອ້ຍ ມີທັງບໍ່ປາເຂັງ ບໍ່ປາດຸກ ພີ່ນ້ອງເອີຍ. ຂອງບໍ່ຈອນບັດປ່ອຍພາດໄປນຳ ພີ່ນ້ອງເອີຍ. ຊ່ວງມື້ຝົນຕົກເນາະ ມື້ຝົນຕົກພາດນ້ຳຫົ່ງຢູ່ ພີ່ນ້ອງ ໄຫຼໄປຕາມນ້ຳ ຫາເກັບປານຳຕາມເດີ່ນ. ຈັກຊິເຫຼືອຈັກໂຕປາບໍ່ຈອນກະ. ສ່ວນປາເຂັງກະຍັງຢູ່ ພີ່ນ້ອງ ປອດໄພຢູ່ເນາະ ປາເຂັງ. ປາດຸກກໍເລີ່ມໃຫຍ່ແລ້ວ ພີ່ນ້ອງ. ປາເຂັງໂຕໃຫຍ່ສ່ຳໃດລະ ປາເຂັງ? ສ່ຳແລ້ວປາ ສ່ຳໄດ້ 2 ນິ້ວ. ສ່ຳແລ້ວ. ສ່ຳໄດ້. ອັນນີ້ນີ້ເກືອ ເກືອສະເພາະປາບໍ່ ຫຼືວ່າເກືອກົບນຳ? ເກືອປາກັບກົບ. ອໍ ເກືອກົບເກືອປານຳກັນໄດ້. ຖ້າໄປຫວ່ານໃຫ້ກົບກິນນີ້ ຫຼັ່ງມາກິນເລີຍບໍ່? ອໍ ໄປລອງໄປເກືອກົບເບິ່ງດູ. ເອົາ ພີ່ນ້ອງເອີຍ ເພິ່ນມາໃຫ້ອາຫານກົບເນາະ. ໃຫ້ແບບໃດ? ໃຫ້ໃສ່ກ່ອງໂຟມບໍ່? ແລ້ວເພິ່ນກໍຈະຂຶ້ນໄປກິນເອງ. ແລ້ວເພິ່ນຊິຂຶ້ນມາກິນເອງ. ວ້າ ເບິ່ງນີ້ພີ່ນ້ອງເອີຍ ນັ່ງເຂົາເມົາຢູ່. ໂອ້ ໂດດຂຶ້ນມາເລີຍໂຕນີ້ ແບບເພິ່ນຄຸ້ນເນາະ ເພິ່ນບໍ່ຢ້ານເນາະ. ອໍ ໂອ້ ແບບນີ້ບໍ່ ວິທີໃຫ້ອາຫານກົບ? ເອົາຫວ່ານໃຫ້ກິນ. ໂອ້ ເດັດ ໂດດມາກິນເລີຍ. ໃສ່ໂຕໃຫຍ່ສ່ຳໃດລະ? ໂຕນີ້ກັບນີ້ປະມານ ຄຸ້ນເນາະ ຈັບເບິ່ງກໍໄດ້ ບໍ່ຄືກົບນາເຮົາເດ້. ໂອ້ ອາຫານກົບພີ່ນ້ອງ. ພໍລະ ບໍ່ຕ້ອງໃຫ້ຫຼາຍ ເພາະວ່າຫວ່າງເຊົ້ານີ້ເພິ່ນເກືອໄປແລ້ວເນາະ ຫວ່າງເຊົ້ານີ້. ລອງໃຫ້ຫົວອາຫານແລ້ວວ່າເພິ່ນຊິຂຶ້ນມາກິນບໍ່ພີ່ນ້ອງ. ຫວ່ານນຳ. ກອງໄວ້ຢູ່ເທິງພີ່ນ້ອງ ດຽວກໍຂຶ້ນມາກິນເອງເນາະ. ໂອ້ ທ່ານເອົາພີ່ນ້ອງ ປາດ ປາດ. ຄັກອີ່ຫຼີພີ່ນ້ອງນີ້ເນາະ. ຈັກເດືອນຊິຈັບຂາຍນີ້? ຈັກເດືອນຊິຈັບຂາຍ? ປະມານ ອໍ ປະມານເດືອນເຄິ່ງຊິຈັບຂາຍ. ອັນນີ້ລ້ຽງໄດ້ຈັກເດືອນລະ? ມັນຍັງບໍ່ທັນໄດ້ຮອດເດືອນ. ບໍ່ຮອດກໍເກືອບເດືອນແລ້ວເນາະພີ່ນ້ອງ. ກົບຍັງບໍ່ຮອດເດືອນກໍ ໂອ້ ໃຫຍ່ໄວເດ້ພີ່ນ້ອງເອີຍ. ໃຫຍ່ ຊິໃຫຍ່ເລັວກວ່າກົບນາເຮົາເນາະ. ພີ່ນ້ອງ ອີກປະມານອາທິດໜຶ່ງເພິ່ນກໍຈັບຂາຍແລ້ວພີ່ນ້ອງເອີຍ. ບໍ່ຮູ້ວ່າເພິ່ນຊິຂາຍເປັນກິໂລ ຫຼືວ່າຊິຂາຍເປັນແບບໃດເນາະ. ດຽວຖ້າລຸ້ນຖ້າຊົມນຳກັນພີ່ນ້ອງ. ດຽວມື້ເພິ່ນຈັບຂາຍເນາະ ດຽວຊິມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ. ດຽວຊິຂໍແບ່ງຊື້ນຳອ້າຍເພິ່ນເມືອລ້ຽງພີ່ນ້ອງເອີຍ. ບໍ່ຈອນລ້ຽງ ບັດລ້ຽງເປັນກົບນາເນາະ ລ້ຽງເປັນກົບນາ ຫາກະຕັດຫາງພີ່ນ້ອງເອີຍ ຍັງບໍ່ທັນໃຫຍ່ເນາະ. ຖ້າເຮົາເອົາກົບສາຍພັນນີ້ມາລ້ຽງ ມັນຊິໃຫຍ່ໄວພີ່ນ້ອງ ໃຫຍ່ໄວ ໄດ້ກິນເລັວອີກເນາະ. ນີ້ກໍມີນ້ອງໝູ່ເພິ່ນເນາະ ພາມາເລາະຊົມພີ່ນ້ອງເອີຍ ເລາະຊົມບໍ່ກົບບໍ່ປາເພິ່ນພີ່ນ້ອງເນາະ. ພີ່ນ້ອງ ຖ້າຜູ້ໃດສົນໃຈເນາະ ຢາກຊື້ກົບ ຊື້ກົບໄປລ້ຽງ ຫຼືວ່າໄປກິນເນາະ ກໍຕິດຕໍ່ມາໄດ້ພີ່ນ້ອງເອີຍ ທາງບ່າວຈອນເນາະ. ໃຜສົນໃຈກົບລ້ຽງພີ່ນ້ອງ ບ່າວໄທເພິ່ນເນາະ. ໂອ້ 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 ຍາມກາງຄືນແບບວ່າບໍ່ມີງູເຂົ້າມາບໍ່? ບໍ່ມີງູແບບວ່າເຂົ້າມາກິນກົບກິນຫຍັງບໍ່? ບໍ່ ບໍ່ມີເນາະ. ບໍ່ກົບຕ້ອງເຮັດເປັນແປນແບບນີ້ແຫຼະພີ່ນ້ອງ. ຂອງບ່າວຈອນແບບວ່າຮົກໂພດເນາະ ມັນຮົກ ມັນແບບວ່າມັນຫຍ້າຫຼາຍພີ່ນ້ອງ ຫຍ້າຫຼາຍແບບວ່າຮັກສາຍາກເນາະ. ຖ້າງູຖ້າຫຍັງເຂົ້າມາກິນກະເຮົາບໍ່ເຫັນເນາະ. ແມ່ພີ່ນ້ອງ ບ່າວຈອນກໍຢາກລ້ຽງແບບນີ້ແຫຼະພີ່ນ້ອງເອີຍ ຢາກລ້ຽງແບບນີ້ແຫຼະເນາະ ແບບອ້າຍເພິ່ນນີ້ແຫຼະພີ່ນ້ອງ. ແບບນີ້ແບບເປັນຄວາມຝັນຂອງບ່າວຈອນເລີຍພີ່ນ້ອງເອີຍ ລ້ຽງບໍ່ກົບບໍ່ປາເນາະ. ກົບ ປາດ ນີ້ຊິເປັນກົບເນື້ອພີ່ນ້ອງເອີຍ. ໂອ້ ຂຶ້ນມາທາງນີ້ ກໍຊິປະມານນີ້ເນາະ ພໍ່ແມ່ພີ່ນ້ອງ ບໍ່ກົບບໍ່ປາ ບ່າວໄທເພິ່ນກໍເນາະ. ເອົາ ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍບ່າວຈອນກໍຊິຂໍຈົບຄລິບເອົາສ່ຳນີ້ກ່ອນເດີ. ກໍຝາກກົດໄລກົດແຊ ກົດຕິດຕາມ ແລະ ເປັນກຳລັງໃຈໃຫ້ບ່າວຈອນນຳເນາະ. ສຳລັບຄລິບນີ້ກໍໄປແລ້ວ ສະບາຍດີ ສະຫວັດດີພີ່ນ້ອງ.